ເອົ້າ ບັດນີ້ທາງພໍ່ເດ້ຊະ ມື້ໃດເພິ່ນຊິອອກມາເນາະ? ບໍ່ຮູ້. ຍັງບໍ່ມີກຳນົດໄດ້ບໍ່? ໂດຍ. ພໍ່ເຈົ້ານີ້ເຖົ້າແລ້ວບໍ່? ອາຍຸປະມານສ່ຳໃດເນາະ? ບໍ່ເຖົ້າປານໃດ. ອາຍຸປະມານສ່ຳໃດຊະ? ໄດ້ປະມານ 35. 35. ໂດຍ. ເອົາ ຍັງໜຸ່ມຢູ່ເດ້ນີ້ເນາະ. ໂດຍ. ຄິດຮອດລາວຢູ່ບໍ່ລະ? ຄິດຮອດ. ເອົາ ອັນວ່າບໍ່ໄດ້ໄປຢ້ຽມໄປຢາມບໍ່ຊັ້ນລະ? ຢາກໄປກະບໍ່ມີລົດ. ໂທດເດີ ຄ່າດອງເທົ່າໃດເກາະ? ຄ່າສິນສອດ 10 ລ້ານ. 10 ລ້ານ. ແລ້ວມີຫຍັງແດ່ເນາະ? ມີງົວໜຶ່ງ. ງົວໂຕໜຶ່ງ. ແມ່ນ. ເບິດເທົ່ານີ້. ໃນໃສໝາກບາດນີ້? ໂອ້ຍ ມາລອບນີ້ມີແຕ່ໃບ ມາລອບໜ້ານີ້ເຫງົາຮອດບໍ່ມີບາດນີ້ເນາະ. ໂອ້ຍ ຊາດແຫຼະນີ້ພີ່ນ້ອງເນາະ. ສົມວ່າວັນເວລານີ້ບໍ່ໄດ້ລໍຖ້າເນາະ ແມ່ນຫຍັງກໍແລ້ວແຕ່ເນາະ. ເອົາ ບໍ່ເປັນຫຍັງພີ່ນ້ອງເນາະ. ມື້ນີ້ກໍແວະວົນວຽນມາຢ້ຽມມາຢາມ ເປັນອີກເຂດໜຶ່ງເນາະ ຊິພາພໍ່ແມ່ພີ່ນ້ອງມາຢ້ຽມມາຢາມ. ແຕ່ວ່າເຂດນີ້ນີ້ທາງບ່າວລາວເນາະ ຫຼືວ່າທາງອາຈານລາວເຮົາ ເພິ່ນເຂົ້າໄປສຳພາດທາງນ້ອງເພິ່ນແລ້ວເນາະ ພີ່ນ້ອງເນາະ. ຊື່ນ້ອງໃໝ່ວ່າຊັ້ນເນາະ ຫຼືວ່ານ້ອງປີໃໝ່ກໍວ່າໄດ້ເນາະ ພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ຄືເກົ່າຄືເດີມພີ່ນ້ອງເນາະ ເພີ່ມເຕີມແດ່ກໍປ່ຽນຫຼັງຄາມາໃໝ່ກີ້ນີ້. ໂອ້ ຍັງບໍ່ທັນໄດ້ຫຼຸດຢູ່ ອັນວ່າຂີ້ຝອຍມັນກໍພີ່ນ້ອງເນາະ ຍັງຕິດຢູ່. ກໍເລີຍໂລ່ງເລີຍບາດນີ້ ແບບສະໝອງນີ້ຄືໂລ່ງເລີຍ ເພາະວ່າຖອນອອກໄປໄດ້ເດ້ພີ່ນ້ອງເນາະ. ຕອນແລກນີ້ຄືວ່າໜັກ ຄືແບບເໝືອນຮູ້ສຶກວ່າແບກຫາມອີ່ຫຍັງສັກຢ່າງນະ ຄືວ່າໜັກໆ. ພໍຖອນຕັດອອກໄປໂລດ ໂອ້ ໂລ່ງເບົາເລີຍບາດນີ້ເນາະ. ເອົາ ຫັ້ນແຫຼະເນາະ ດຽວເຮົາຊິເອົາຖົງຍັງຊີບຈາກຄອບຄົວທາງເອື້ອຍໃຈດີເນາະ ຄອບຄົວສີຊຽງໃໝ່ພີ່ນ້ອງເນາະ. ດຽວໃຫ້ຊ່ວຍເຫຼືອເບື້ອງຕົ້ນທາງນ້ອງເພິ່ນກ່ອນເນາະ. ມີຢູ່ຖົງຍັງຊີບກັບເຂົ້າເນາະ ຄົນລະຖົງນີ້ແຫຼະພີ່ນ້ອງ ເພາະວ່າເຮົາກໍເອົາເປັນເຂດດີກວ່າເນາະ. ມີຢູ່ສອງຢ່າງນີ້ແຫຼະ. ນ້ອງເພິ່ນຢູ່ບໍ່ນໍນີ້? ດຽວຖາມທາງອາຈານກ່ອນ ມານຳອາຈານມື້ນີ້ກໍພີ່ນ້ອງເນາະ. ໂອ້ ຈັ່ງໃດເດ້ບັດນີ້? ເອົ້າ ດຽວໃຫ້ທາງອາຈານນຳພາພີ່ນ້ອງເອີຍ. ໃຊ້ອາຈານແລ້ວບໍ່ຊຽງນີ້. ສະບາຍດີເດີພີ່ນ້ອງເດີ. ເດີ ມາອາຈານເລີຍ. ເນາະ ສະບາຍດີເດີ ໂອ້ຍ ພີ່ນ້ອງເດີເນາະ. ໄປ ໃສອາຈານຢູ່ໃສ? ຊິແລ້ວພີ່. ອັນນີ້ກໍບໍ່ແມ່ນເຈົ້າເປັນນ້ອງປີໃໝ່ບໍ່? ເຈົ້າບໍ່? ນ້ອງ ໂອ້ ນີ້ນ້ອງລາວ. ສະບາຍດີບັກຫຼ້າ. ເອົາ ສະບາຍດີລະ. ເອື້ອຍເຈົ້າຢູ່ບໍ່ຄັບ? ຮະ ຢູ່ບໍ່? ໂອ້ ຄັກແລ້ວຈ້ະ. ໂອເຄ ປ້າ ໝາກລຳໄຍເຮືອນນ້ອງແພນ ມັນຍັງກຸກະເລະແທ້ນີ້. ໃຫຍ່ພິລຶກເດ້ ເປັນປ່ຽງຢູ່ນີ້. ໂອ້ ຊ້ຳ ເບິດລະບໍ່ ມັນຍັງໃຫຍ່ເນາະ. ເນາະ ມາກິນນະນີ້. ເອີ ເຈົ້າຂອງເຮືອນນະ ຊ້ຳຊິກິນເນາະ. ແພນ ມັນໃຫຍ່ສຸກລະບໍ່? ໂອ້ຍ ລາວມັນໃຫຍ່ສຸກແຫຼະ. ຍັງບໍ່ສຸກເນາະ. ຍັງບໍ່ທັນສຸກ. ເອີຍ ຄິດວ່າສຸກແຫຼະ ຄັກແລ້ວ ສະແດງວ່າສຸກ ເນາະ. ເອົາ ມາ ເປື້ອນແດ່ເດີເນາະ. ມື້ນີ້ກະພີ່ນ້ອງ ຟ້າຝົນຕົກ ຫາກະຢຸດ ຫາກະເຊົາ. ຫາກະເຊົາ ຫາກະເຊົາ ດຽວກໍຕົກໃໝ່ອີກນີ້. ແມ່ນ ຄຶ້ມຟ້າຄຶ້ມຝົນ ຕົກຢູ່ໃສເນາະ? ຢູ່ບ້ານເຮົານີ້ກະຕົກ ຕອນນີ້ກະ. ຢູ່ເຮືອນຢູ່ບໍ່ບັກຫຼ້າ? ເອື້ອຍ ໃສເຮືອນລາວຢູ່ໃສນະ? ໂອ້ ຢູ່ລຸ່ມພຸ້ນ. ປ້າດ ລາວຄືຊິໄກແທ້ເນາະ. ໄກຢູ່ໄດ໋ ຈິງກໍໄປຫັ້ນກໍໄດ້ ລົດ. ບໍ່ເປັນຫຍັງ ເຮົາຍ່າງເອົານີ້ກໍໄດ້ເນາະ. ມາ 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 ຄັ້ງແລກເລີຍ ພາເບົາຊຽງມາ ເພາະວ່າມີ FC ກໍໃຫ້ຄວາມສົນໃຈທາງນ້ອງເພິ່ນຫຼາຍເນາະ ຄວາມສົງສານ ເພາະວ່າກໍຫຼັກໆເລີຍນີ້ແມ່ນ ນີ້ແຫຼະພີ່ນ້ອງເນາະ ທາງພໍ່ກໍໄດ້ຈາກໄປທາງທີ່ມັນບໍ່ດີບໍ່ງາມເນາະ. ເອົາ ດຽວມາຮູ້ຈັກນຳກັນ. ໂອ້ ຢູ່ລຸ່ມພີ້ເພິ່ນມີອັນນີ້ນີ້ເນາະ. ເຮືອນລາວກໍຄືທີ່ເຫັນແລ້ວເດ້ ເດ້ ຫຼັງນັ້ນແລ້ວ. ໃສ ຢູ່ທ້າຍສຸດພຸ້ນບໍ່? ນີ້ ຫຼັງນີ້ແຫຼະ. ອັນມີແບ້ນີ້ບໍ່? ແມ່ນບໍ່? ແບ້ຢູ່ໃຕ້ຕາລ່າງຫັ້ນບໍ່? ແບ້ກະເຈົ້າບໍ່? ໂອ້ ໄປໃສອັນນ້ອງໃໝ່ນະ ຢູ່ບໍ່? ຢູ່ ຢູ່ເນາະ. ໂອ້ ເຮືອນເຮົາກໍບໍ່ໄດ້ຫຼັງໃຫຍ່ນີ້ເນາະ. ບໍ່ ແບບໃຫຍ່ຊື່ໆເດ້ ຕົ້ນເສົາອີ່ຫຍັງກໍມັນອັນນັ້ນໝົດແລ້ວ. ປ້າ ມັນເສົາຄ້ຳເອົາບໍ່ອັນນັ້ນນະ? ແມ່ນ ຄ້ຳເອົາ. ໂອ້ ສະບາຍດີນ້ອງ. ເອົາ ເອົາ ສະບາຍດີເດີ ນ້ອງໃໝ່. ໂອ້ ນີ້ຕຽງບໍ່ນີ້ນະ? ແມ່ນ. ໂອ້ ຕຽງກໍເນາະ ຫັກເບິດແລ້ວນີ້. ໂອ້ຍ ຜູ້ ເບິ່ງທາງເທິງນີ້ແມ່ນຫຍັງອັນນີ້? ໂອ້ ໄກ່ຈະບໍ່ລະ? ບໍ່ ໄກ່ນ້ອງເຂີຍອະ. ໄກ່ຈະບໍ່ນີ້? ໄກ່ນ້ອງເຂີຍ. ໄກ່ນ້ອງເຂີຍ. ໄກ່ພີ່ເຂີຍນີ້. ອໍ ໄກ່ພີ່ເຂີຍ. ໂອ້ ໄກ່ພີ່ອ້າຍເພິ່ນ. ໄກ່ຕໍ່ບໍ່? ໄກ່ຕໍ່ລະ. ອ້າວ ອັນນີ້ເຈົ້າ ອັນນີ້ຊິເກຍ. ໂດຍ ໂດຍ ໂດຍ. ເຮັດຫຍັງກິນນະນ້ອງ? ຕົ້ມໜໍ່ໄມ້. ມັນຫຍັງນະ ຄືມາໂຕ່ງໄວ້ ໂຕ່ງຫຍັງນະ? ໃຊ່ນະ ຝົນຮົ່ວບໍ່? ໂອ້ ກໍກະລະມັງເຕັມຢູ່. ເປັນຝົນແຫ້ງແລ້ວໝົດແລ້ວຊະນີ້. ໃຊ່ນະ ກໍວ່າເຮືອນກໍແບບເຮືອນຄືຕູບເນາະອາຈານເນາະ. ແມ່ນໆໆ ມັນຊິວ່າກໍແບບ ເບິ່ງ ເສົາກໍຢູ່ດອກມັນລະວ່າ ນີ້ເສົາທີ່ນະລົກມັນ. ໂດຍ ໃຫ້ບ່າວຊຽງເພິ່ນຂຶ້ນໄປກ່ອນ. ເບິ່ງເສົາກໍໝົດ ພຸ້ນ ພະເພັກມັນກໍໝົດ. ໂດຍ ເຊັ່ນຫ້ອງນອນຫ້ອງກັ້ນຢູ່ໃສພຸ້ນ? ໂອ້ ໂອ້ ເບິ່ງກ່ອນ ນັກວາງບ່ອນນີ້ກ່ອນ ເພາະວ່າເຮົາໄກແລ້ວ ຫິ້ວມາເດີ. ເສົາກໍໝົດໂປະຂຶ້ນ. ເອົາເນາະ ກໍຖືວ່າໂລ່ງເນາະ. ອັນກັ້ນຂ້າງໃນນັ້ນ ອັນນີ້ຍັງຊອກຂ້າງໃນພຸ້ນນະ ຫ້ອງນອນບໍ່? ຫ້ອງນອນ. ໂດຍ ໂດຍ ເອົາ ຢູ່ດີມີແຮງເດີ ສະບາຍດີເດີ. ສະບາຍດີ. ອັນຄອບຄົວດຽວກັນໝົດເລີຍບໍ່ນີ້ນະ? ໂອ້ຍ ລູກແຫຼະ. ເອົາ ມີແຕ່ຜູ້ຍິງເລີຍນີ້ເນາະ. ຜູ້ຊາຍນະ. ອັນຜູ້ຊາຍນະ ຜູ້ນ້ອຍຫັ້ນບໍ່? ໂດຍ. ອໍ ອັນ ຊາຍສອງ. ໂອ້ ເພິ່ນແຫຼະ ອັນຍ່າງມາພີ້ກໍໄດ້ລະ. ອ້າວ ໃສ່ປະມານ ທາງນ້ອງໃໝ່. ນ້ອງໃໝ່. ອ້າວ ໃໝ່ ມ້ວຍແອງເລີຍ. ເບິ່ງແມ່ເຈົ້າ. ຊັ້ນກໍລົງມານັ່ງພີ້ກໍໄດ້ ດຽວອ້າຍຊິຖາມເຈົ້າດີກວ່າເນາະ. ລົງມາພີ້ກໍໄດ້ ນ້ອງປີໃໝ່ເນາະ. ໃໝ່. ອໍ ໃໝ່ ໃໝ່ບໍ່ ຫຼືວ່າປີໃໝ່? ໃໝ່ ໃໝ່ ນາງໃໝ່. ອໍ ໃໝ່ ອໍ ບໍ່ແມ່ນ ບໍ່ແມ່ນເກົ່າເນາະ. ມັນຫຍັງຄືປົດເກີບຕະຫຼອດແທ້ເນາະ. ນີ້ເດ້ເກີບນະ. ສາວບໍ່ໄຄ. ບໍ່ຄ່ອຍມັກໃສ່ເກີບບໍ່? ຕຽງກໍອັນນັ້ນຊ້ຳອັນນີ້ເນາະ. ໂອເຄ ເອົາ ດຽວອັນນີ້ກໍດຽວຈັ່ງຖາມທາງນ້ອງເພິ່ນເນາະ ເພາະວ່າກໍຕິດຕາມໃນຊ່ອງຂອງທາງບ່າວລາວ ກໍອັນນີ້ພີ່ນ້ອງເອີຍ ທາງພີ່ນ້ອງກໍໃຫ້ມາຕິດຕາມ ແລະ ອັບເດດເບິ່ງນຳກັນ. ອັນນີ້ບ່າວຊຽງເອົາມາຝາກເດີນ້ອງເດີ. ຂອບໃຈເດີບ່າວຊຽງ. ໂດຍ ເອົາລະ ມັນຢາກໜັກແດ່ຈັກໜ້ອຍ. ອາດຈະວາງໄວ້ນີ້ກ່ອນກໍໄດ້ລູກ. ເຄີຍຍ່າງລົງມາຢູ່ນີ້ ແຕ່ວ່າເຮືອນເຈົ້າຫຼັງນີ້ເນາະ. ໂດຍ ຂໍອະນຸຍາດນີ້ ອັນນ່າ ເພາະວ່າແຕ່ທາງກ່ອນໜ້ານີ້ພາພໍ່ ອັນພໍ່ນ້ອງເອັດພາມາເບິ່ງອາບນ້ຳຢູ່ນີ້ແຕ່ກ່ອນນີ້. ໂອ້ຍເນາະ ມັນຄືຢືນຄືບໍ່ຄັກແທ້ເນາະ ບໍ່ມີໝ່ອງນັ່ງເນາະ ບັດປຽກເນາະ. ຈັກໜ້ອຍບັດໄກ່ນີ້ບັດຊິທົດສອບອີກເດ້ນີ້. ໄກ່ລອງເນາະອີກເດ້. ໂອເຄ ໂອເຄເນາະ. ນ້ອງໃໝ່ອາຍຸຈັກປີແລ້ວລູກ? 14. 14 ປີ ສ່ຳກັບນ້ອງມາຍເດ້ນີ້ເນາະ. ໂດຍ ສ່ຳກັບນ້ອງ ສ່ຳກັບນ້ອງມາຍ ແຕ່ວ່າທາງນ້ອງໃໝ່ນີ້ຊິສູງກວ່າແດ່ຈັກໜ້ອຍ. ເຂົ້າໂຮງຮຽນຢູ່ບໍ່? ອອກແລ້ວ. ເອົ້າ ເປັນຈັ່ງໃດຄືອອກລູກ? ອອກເຮັດວຽກ. ອອກເຮັດວຽກ. ໂດຍ. ໂດຍ ໂດຍ ໂອເຄເນາະ. ຝົນຕົກຫາກະຢຸດ ອັນນີ້ກະເນາະ. ອັນນີ້ບ້ານເຮືອນຊານຂອງເຈົ້າເລີຍບໍ່ນີ້ນະ? ໂດຍ. ຕອນນີ້ປັດຈຸບັນນີ້ຢູ່ນຳກັນຈັກຄົນເນາະ? ຫົກ. ຫົກຄົນ. ໂດຍ. ມີໃຜແດ່ລູກ? ມີໃຜແດ່ຕອນນີ້? ວ່າພໍ່ລາວເຂົ້າຄຸກແລ້ວ. ອໍ ພໍ່ເຂົ້າຄຸກແລ້ວ. ໂດຍ. ແຕ່ເຫິງນະບໍ່? ຫາກະໄດ້ເດືອນໜຶ່ງ. ເຂົ້າໄດ້ເດືອນໜຶ່ງ. ໂດຍ ໂດຍ ໂດຍ. ໂດຍແມ່. ເອົາໄກ່. ໄກ່ຕີເດ້ນີ້ເນາະ. ຢູ່ນຳກັນຫົກຄົນແຫຼະ ອັນເຈົ້ານີ້ເປັນຄົນທີເທົ່າໃດຊະລູກ? ທີສອງ. ຄົນທີສອງ. ໂດຍ. ມີເອື້ອຍອີກຄົນໜຶ່ງຊັ້ນບໍ່? ໂດຍ. ແລ້ວບັດນີ້ອັນນ່າ ເອື້ອຍແລ້ວກໍຜູ້ໜຶ່ງແມ່ນນ້ອງຊັ້ນບໍ່? ໂດຍ. ແລ້ວກໍມີນ້ອງຊາຍອີກຄົນໜຶ່ງ. ສອງ. ນ້ອງຊາຍສອງຄົນບໍ່? ໂດຍ. ເອົາ ດຽວອັນພາບໍ່ຊຽງເລາະເບິ່ງທາງເຮືອນເຈົ້ານ້ອງກໍໄດ້ເນາະ. ຄືບໍ່ໃສ່ເກີບກ່ອນເນາະ? ໃສ່ເກີບກ່ອນກໍໄດ້ ຢ້ານວ່າມັນເປື້ອນ. ບໍ່. ເອົາເນາະ ດຽວເບິ່ງ ຖາມເບິ່ງນຳກັນຫັ້ນແຫຼະ. ຈັກປີແລ້ວນີ້ນ້ອງ ເຮືອນເຈົ້າປຸກ? ບໍ່ຮູ້. ເອົາ ແຕ່ເຫິງແລ້ວບໍ່ ເຈົ້າມາຢູ່ຫຼັງນີ້ນີ້? ເຫິງແລ້ວ. ຈຳຄວາມໄດ້ນີ້ ແຕ່ນ້ອຍພຸ້ນບໍ່ ຫຼັງນີ້ນະ? ໂດຍ. ໂອ້ ມີອັນໄມ້ເສັ້ນໄມ້ຫຍັງນຳອັນນີ້ເນາະ? ໂດຍ. ໂອ້ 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 ມື້ໃດຊິໄດ້ປຸກຊະນ້ອງອັນນີ້ນະ? ບໍ່ຮູ້. ຮະ? ບໍ່ຮູ້. ອັນນ່າ ອັນໄມ້ນີ້ຫາແຕ່ເຫິງແລ້ວບໍ່ ສະໄມ້ນີ້ເນາະ? ເຫິງແລ້ວ. ໃຜເປັນຄົນຫາໄມ້? ພໍ່. ພໍ່ເຈົ້າ? ໂດຍ. ກໍຄິດວ່າຊິເຮັດເຮືອນໃໝ່ຫັ້ນແຫຼະເນາະ? ໂດຍ. ອັນນີ້ເສົາເນາະ ມີຈັກຕົ້ນຊະນ້ອງເສົາ? 12. ສອງ ສີ່ ຫົກ ໂອ້ ເສົານີ້ມີແລ້ວເນາະ. 12 ເອົາ 14 ພຸ້ນເດ້ນ້ອງເອີຍ ບໍ່ແມ່ນ 12 ເດ້ ພີ້ເດ້ນີ້. ເສົາກໍມີແຕ່ເສົາໄມ້ດີໆຊ້ຳເນາະ. ອັນນີ້ຊິເປັນພວກໄມ້ຄືອັນນີ້ເນາະ. ເບິດຊ່ຳນີ້ຊ່ຳບໍ່ໄມ້ເຈົ້າລະ? ໂດຍ. ມີຫຼັງດຽວນີ້ບໍ່ເຮືອນເຈົ້າ? ໂດຍ. ຫຼັງນັ້ນເດ້ຊະ ຫຼັງຂອງໃຜເຮືອນຫຼັງນັ້ນ? ບໍ່ແມ່ນ ເຮືອນປ້າ. ເຮືອນໃຜເກາະ? ປ້າ. ເຮືອນປ້າ? ໂດຍ. ປ້ານີ້ຄືເປັນເອື້ອຍທັງຜູ້ເປັນແມ່ນີ້ບໍ່? ໂດຍ. ບາດນີ້ຊິໄດ້ເຮັດຢູ່ບໍ່ຊະເຮືອນບາດນີ້ເນາະ? ບໍ່ມີເງິນ. ບໍ່ມີເງິນ. ໂດຍ. ອັນພໍ່ນັ້ນ ອັນເພິ່ນຕິດຄຸກເນາະ? ໂດຍ. ເປັນຄົນບ້ານນີ້ບໍ່ພໍ່ເຈົ້າກະ? ໂດຍ. ອັນຜູ້ເປັນແມ່ເດ້? ຄົນບ້ານນີ້ໝົດ. ເປັນຄົນບ້ານດຽວກັນໝົດເລີຍເນາະ? ໂດຍ. ໂອ້ ຊຸມມື້ນີ້ທາງນ້ອງເຮັດອັນວຽກງານກ່ຽວກັບຫຍັງຊະນ້ອງ ຊຸມມື້ນີ້? ໄຮ່. ເຮັດໄຮ່? ໂດຍ. ເຮັດໄຮ່ ໄຮ່ກໍບໍ່ຫຼາຍ. ເຮັດໄຮ່ລຳເຂົ້ານີ້ແຫຼະເນາະ? ໂດຍ. ແລ້ວຄັກແລ້ວບໍ່? ຍັງ. ຍັງບໍ່ທັນແລ້ວຢູ່? ໂດຍ. ປ້າໂທ້ ມັນເດືອນ 7 ແລ້ວເດ້ນີ້ເນາະ. ເສຍຫຍ້ານຳບໍ່ເນາະ? ໂດຍ. ປີໜຶ່ງນີ້ໄດ້ຫຼາຍເຕີບຢູ່ບໍ່ໄຮ່ເຈົ້າ? ບໍ່ຫຼາຍ. ປະມານຈັກສອບລະ? ຫ້າ ບາງເທື່ອກໍສີ່. ສີ່ຫ້າສອບ. ໂດຍ. ປ້າ ບໍ່ກຸ້ມກິນເດ້ນີ້ເນາະ. ໂດຍ. ຢູ່ນຳກັນຫ້າຫົກຄົນເນາະ. ອັນນ່າ ຜູ້ເອື້ອຍນີ້ເພິ່ນກໍໄດ້ຜົວແລ້ວບໍ່? ໄດ້ຜົວແລ້ວ. ບັດນີ້ອັນຢູ່ນຳກັນບໍ່ກັບເຮືອນຫຼັງນີ້ກະ? ໂດຍ ລາວມາຊ່ອຍແມ່ກຣີດຢາງ. ຜົວລາວກໍຄົນບ້ານນີ້ບໍ່ເອື້ອຍເຈົ້າ? ຄົນບ້ານນາລາງ. ບ້ານນາລາງ. ໂດຍ. ແຕ່ວ່າອັນມາຢູ່ນຳແມ່ກ່ອນເນາະ. ໂດຍ. ມາຊ່ອຍວຽກກຣີດຢາງກ່ອນ. ໂດຍ. ເອົາ ຊ່ອຍກັນໄປເນາະ ໄປເຮັດງານພໍໄດ້ຢູ່ໄດ້ກິນ. ອັນເຈົ້າອັນນີ້ກໍກຣີດຢາງເປັນຢູ່ບໍ່? ບໍ່ເປັນ. ຍັງບໍ່ທັນໄດ້ຝຶກກຣີດຈັກເທື່ອບໍ່? ໂດຍ. ກ່ອນໜ້ານີ້ບໍ່ຊຽງນີ້ເຫັນເຈົ້າໄປຢູ່ພຸ້ນແລ້ວເນາະ ອັນນ່າເຮືອນນ້ອງເອັດເດ້ເນາະ. ໂດຍ. ເຄີຍໄປນັ່ງຂາຍໝາກອີ່ຫຍັງຢູ່ຫັ້ນຢູ່ບໍ່? ຂາຍໜໍ່ໄມ້ອີ່ຫຍັງຢູ່ບໍ່ ຢູ່ກະຕຸກຫັ້ນ? ເຄີຍໄປຂາຍຢູ່ບໍ່? ເຄີຍຢູ່. ເຄີຍຢູ່ເນາະ. ໂດຍ. ຊ່ວງນີ້ບໍ່ໄດ້ຫາຄ້າຂາຍຫຍັງບໍ່ຊະເນາະ? ບໍ່. ເນາະ ເອົາ ບັດນີ້ທາງພໍ່ໄດ້ຊະ ມື້ໃດເພິ່ນຊິອອກມາເນາະ? ບໍ່ຮູ້. ຍັງບໍ່ມີກຳນົດໄດ້ບໍ່? ໂດຍ. ກະຍາກເດ້ເນາະ ຂາດເສົາຫຼັກໄປເດ້ເນາະ. ທາງແມ່ເຈົ້ານີ້ຜູ້ອັນຂີ້ໜີ້ເດ້ເນາະ. ໂດຍ. ລາວອັນສຸຂະພາບແຂງແຮງຢູ່ບໍ່ແມ່ເຈົ້າ? ລາວວິນຫົວ. ມີໂລກປະຈຳຕົວຢູ່ບໍ່ແມ່ເຈົ້າ? ບໍ່ໄດ້ມີບໍ່? ມີ. ລາວເປັນໂລກຫຍັງ? ວິນ. ວິນຫົວ. ອອກແດດບໍ່ໄດ້. ຄັນອອກແດດບໍ່ໄດ້ນີ້ແມ່ນວ່າກ່ຽວກັບຂາດນ້ຳຫັ້ນແຫຼະ ກິນນ້ຳຫຼາຍໆ. ເນາະ. ຄັນເວົ້າເລື່ອງເຖິງນີ້ແມ່ນ ອັນເຂົ້ານ້ຳນີ້ຫາກິນຈັ່ງໃດຊະນ້ອງ ຄອບຄົວເຈົ້າ? ກຣີດຢາງ. ໄປກຣີດຢາງ? ໂດຍ. ໄດ້ເງິນມາຊັ້ນບໍ່? ໄດ້ເງິນແລ້ວຊື້ເຂົ້າ. ຊື້ເຂົ້າ. ໂດຍ. ໂອ້ ກຣີດຢາງນີ້ວັນເທົ່າໃດນີ້ເພິ່ນໃຫ້? ຄັນກຣີດຫຼາຍເປັນເດືອນ ຄັນເຮົາກຣີດຫຼາຍກໍໄດ້ຫຼາຍ. ກຣີດຫຼາຍກໍໄດ້ຫຼາຍ. ໂດຍ. ແລ້ວແຕ່ຢາງເນາະ ຄັນຊິເວົ້າກັນ. ໂດຍ. ໂອເຄເນາະ. ພໍ່ເຈົ້ານີ້ເຖົ້າແລ້ວບໍ່? ອາຍຸປະມານສ່ຳໃດເນາະ? ບໍ່ເຖົ້າປານໃດ. ອາຍຸປະມານສ່ຳໃດຊະ? ໄດ້ປະມານ 35. 35. ໂດຍ. ເອົາ ຍັງໜຸ່ມຢູ່ເດ້ນີ້ເນາະ. ໂດຍ. ຄິດຮອດລາວຢູ່ບໍ່ລະ? ຄິດຮອດ. ເອົາ ອັນວ່າບໍ່ໄດ້ໄປຢ້ຽມໄປຢາມບໍ່ຊັ້ນລະ? ຢາກໄປກະບໍ່ມີລົດ. ອັນລາວຢູ່ໃສນະ? ເຊໂປນ. ອໍ ຢູ່ເຊໂປນເຮົານີ້ບໍ່? ໂດຍ. ເອົາ ເບິ່ງວັນເວລາໂອກາດດີໆ ຖ້າວ່າມີລົດມີລາງກໍຈັ່ງໄປຢ້ຽມຢາມລາວເນາະ. ໂດຍ. ເອົາ ອັນນັ້ນພີ່ນ້ອງເອີຍ ເພາະວ່າເລື່ອງລາວທີ່ເຮົາກໍຮູ້ມັນບໍ່ດີເນາະ. ໂດຍ. ກໍໃຫ້ເພິ່ນບຳບັດຮ່າງກາຍອອກກ່ອນ ແລ້ວຈັ່ງ ຖ້າວ່ານັ້ນກໍຈັ່ງໄປຢ້ຽມໄປຢາມ ຫຼືວ່າຈະມີໂອກາດເນາະ. ໂດຍ. ບັດນີ້ອັນນ້ຳໃນໄດ້ໃຊ້ຢູ່ໃສນີ້ນະ ເຮືອນເຈົ້ານີ້? ກິນນ້ຳປະປາ. ນ້ຳປະປາ. ໂດຍ. ນ້ຳປະປາຢູ່ໃສເນາະ? ຢູ່ເຮືອນ. ອໍ ເຂົ້ານ້ຳປະປາ. ໂດຍ. ອໍ ແບບຄືເຮືອນນ້ອງເອັດນີ້ບໍ່? ໂດຍ. ໄດ້ຢູ່ຊະເນາະ. ອັນຫ້ອງນ້ຳໄດ້ຊະ? ບໍ່ມີ. ເອົາ ເວລາອັນນີ້ເດ້? ແລ່ນຢູ່ປ່າ. ເຂົ້າປ່າເລີຍ? ໂດຍ. ໂອ້ ປ່າພຸ້ນບໍ່? ລຸ່ມເທິງພຸ້ນບໍ່? ໂດຍ. ອ້າໂທ້ເນາະ. ອັນນີ້ນ້ຳຫ້ວຍອັນນີ້ເນາະ? ໂດຍ. ເວລາຊັກເສື້ອຜ້າໄດ້ຊະ? ຊັກນ້ຳຫ້ວຍນີ້. ຊັກນ້ຳຫ້ວຍນີ້ບໍ່? ໂດຍ. ເນາະ ເດີນຈະຮອດໃສຊະນ້ອງນີ້ນະ? ແຄ່ນີ້. ຫຶ? ມານີ້ບໍ່? ໂດຍ. ແລ້ວແຖວລຸ່ມພຸ້ນກໍແມ່ນເບິດເລີຍບໍ່? ໂດຍ. ໄມ້ກໍງາມຊ້ຳເນາະ ໄມ້ເສົາກໍ ໄປ ຫັ້ນລະນ້ອງ ຍ່າງໄປພຸ້ນກ່ອນກໍໄດ້ບາດນີ້ເນາະ. ອັນຈຸຟືນຈຸໄຟໄດ້ສະ ເຮັດເປັນແບບໃດນີ້ ໃຊ້ຖ່ານບໍ່ ຄືໃຊ້ຟືນເອົາເນາະ? ໃຊ້ຟືນ. ໃຊ້ຟືນ. ໂດຍ. ດຽວເຈົ້າໄປນັ່ງຢູ່ຫັ້ນກ່ອນກໍໄດ້ ໝ່ອງເກົ່າຫັ້ນລະ. ເນາະ ໃຄຢູ່ຝົນເຊົາແລ້ວເນາະ. ອັນ ມາຫຍັງໃສ່ໃນລົດນີ້ ຂອງໃຜອັນນີ້ນະ? ຄືຫຍັງອັນນີ້ນະ? ບໍ່ ເອົາມາກິນບໍ່? ຮະ ຂອງໃຜກ່ອນເນາະ? ງາກີ ບໍ່ອາຈານ ຂອງໃຜອັນນີ້ນະ ເອົາມາຂາຍບໍ່? ບອນໃຫ້ໝູ. ອໍ ເຈົ້າລ້ຽງໝູຊັ້ນບໍ່? ໂດຍ. ອໍ ໃຊ່ໝູເຈົ້າຢູ່ໃສ? ໂອ້ ບ່ອນລ້ຽງໝູເນາະ. ຄັກແລ້ວ. ໂອ້ ຄືແບບນີ້ເນາະ. ຍ່າງໄປເບິ່ງກ່ອນຊະເນາະ. ຂາຍບໍ່ຈັກໂຕເນາະ? ມີຈັກໂຕໝູເຈົ້າ? ສອງ ໝູເຂົາ. ໝູມີຢູ່ສອງໂຕ. ໂອ້ ນີ້ບໍ່? ໂດຍ. ຍັງນ້ອຍຢູ່ນີ້ເນາະ. ໂດຍ. ຫາກະລ້ຽງນີ້ບໍ່? ໂດຍ. ໄດ້ຈັກມື້ແລ້ວເນາະ? ໄດ້ດົນແລ້ວ ໄດ້ແຫຼະປະມານ 2-3 ເດືອນແລ້ວ. 2-3 ເດືອນ. ໂດຍ. ສະແດງວ່າອັນຢູ່ໃນນີ້ນີ້ມີຫຼາຍໂຕແຕ່ກ່ອນໜ້ານີ້ແມ່ນບໍ່? ນີ້ກໍລ້ຽງຂອງນາຍໃຫ້. ອັນນີ້ບໍ່ໄດ້ແມ່ນໝູເຈົ້າບໍ່? ບໍ່ແມ່ນ. ເອົາ ໝູໃຜຊະ? ໝູນາຍໃຫ້ລ້ຽງ. ໝູນາຍ? ໂດຍ. ນາຍນີ້ຄືໃຜນະ? ຍ່າ. ຍ່າ. ອໍ ຄົນອັນຢູ່ເທິງພີ້ ນາຍນີ້ຄືຍ່າແມ່ນບໍ່? ໂດຍ. ອໍ ຍ່າເນາະ. ໝູເຈົ້ານະບໍ່ໄດ້ມີ? ໂດຍ. ລ້ຽງຮັບຈ້າງແບບໃດນີ້ເນາະ? ອອກລູກ ອອກລູກເຂົາໃຫ້. ອອກລູກແລ້ວແບ່ງລູກປັນກັນ. ເອີ. ແຕ່ວ່າແນວຢູ່ແນວກິນລ້ຽງຫຍັງຊີ້ ເຈົ້າເປັນຄົນອັນນີ້ເດ້ເນາະ? ໂດຍ. ເອີ. ຄືບໍ່ຊື້ເອົາແບບສ່ວນໂຕມາລ້ຽງເອົາໂລດລະ ມັນຈັ່ງງ່າຍ. ບໍ່ມີເງິນ. ໂຕເທົ່າໃດຊ່ຳນີ້ນະ? ໝູ ບໍ່ຮູ້. ຮອດຢູ່ບໍ່ໂຕລະລ້ານ? ບໍ່ຮູ້ຄືກັນ. ມັນເປັນໜູຊິງເນາະ ຄັນຊິເວົ້າກໍໜູແບບໝູ ບໍ່ແມ່ນພັນໃຫຍ່ ພັນນ້ອຍ. ເອົາ ນີ້ເນາະ ເຮືອນຊານລານແປ້ນລາວກະ ຖືວ່າຢູ່ຮິມຫ້ວຍເລີຍເຮືອນເຈົ້າກໍເນາະ. ໂດຍ. ຢູ່ທ້າຍພີ້ເລີຍ. ເວລານ້ຳມາຂຶ້ນມານີ້ຮອດຢູ່ພີ້ຢູ່ບໍ່ລະ? ບໍ່ຮອດ. ເຕັມທີ່ນີ້ຮອດໃສນ້ຳ? ຄາກົກໝາກໝີ່. ຮອດກົກໝາກໝີ່ຫັ້ນ? ໂດຍ. ອໍ ບໍ່ໄດ້ຍື່ງຂຶ້ນມາຮອດພີ້ບໍ່? ບໍ່. ໂອເຄ ໂອເຄ. ໄປ ມາພີ້ກໍໄດ້ ດຽວທາງອັນບ່າວລາວເພິ່ນຊິມາຢ້ຽມຢາມ. ມີແຕ່ວ່າອັນເຈົ້າໄປນັ່ງຫັ້ນກ່ອນກໍໄດ້ເນາະ ດຽວອັນນີ້ກ່ອນ. ອ່ະ ມານັ່ງນີ້ກ່ອນກໍໄດ້ເນາະ ດຽວອັນນີ້ ນັ່ງຕຽງເຈົ້ານີ້ແຫຼະ ນີ້ນັ່ງຕຽງນີ້ກໍໄດ້. ດຽວໃຫ້. ໂອເຄ ເອົາເນາະ ເອົາ ດຽວອັນນີ້ເນາະ ບ່າວຊຽງມາຝາກເນາະ ແຕ່ວ່າບໍ່ແມ່ນຂອງບ່າວຊຽງເດີ. ໂດຍ. ຂອງທາງອັນເອື້ອຍໃຈດີເພິ່ນ ຢູ່ທາງຕ່າງປະເທດພຸ້ນແຫຼະເນາະ. ເປັນຖົງຍັງຊີບ ກໍຊິມີແຕ່ແນວກິນເບິດຫັ້ນແຫຼະເນາະ ກໍຊິບໍ່ແມ່ນແນວເບື່ອຫຼອກ. ຫັ້ນແຫຼະ ຄັດແຍກເບິ່ງເດີນ້ອງເດີ. ໂດຍ. ເຂົ້າກໍປະມານ 5-6 ໂລນີ້ແຫຼະ ເປັນເຂົ້າໜຽວເນາະ. ເພາະວ່າເວລາກໍຄ່ຳແລ້ວເດ້ນີ້ພີ່ນ້ອງເນາະ ແປັບດຽວ ເຮົາກໍຊິໄດ້ເດີນທາງໄປຕໍ່ອີກກ່ອນ ວ່າຊິເຂົ້າໄປຫາທາງນ້ອງໄມ້ນ້ອງທາຍອີກ. ສ່ຳກັນເນາະ ອາຍຸສ່ຳນ້ອງໄມ້ເນາະ. ໂດຍ. ກໍພໍລຸ້ນດຽວກັນ. ຈັກໃຜສູງກວ່າກັນເນາະ. ເຈົ້າຢືນເບິ່ງຢູ່ຫັ້ນເນາະ. ນ້ອງໃໝ່ກັບສູສີກັນເນາະ. ພໍໆກັນນັ້ນແຫຼະເນາະ. ພໍໆກັນ. ໄຂ່ ກັບນ້ອງໃໝ່ ຄັນຊິເວົ້າໄຂ່ໄກ່ໄຂ່ເປັດເນາະ. ແມ່ນ. ຜູ້ນີ້ຊິແມ່ນໄຂ່ເປັດຊະ. ໂດຍ. ຜູ້ນັ້ນຊິແມ່ນໄຂ່ໄກ່ ຜູ້ນີ້ຢາກສູງໜ້ອຍໜຶ່ງເນາະ. ແຕ່ວ່າກໍຂຶ້ນຢູ່ກັບຮ່າງກາຍຂອງລາວ ເຮັດວຽກແດ່ເນາະ. ຜູ້ນີ້ທາງເອື້ອຍເນາະ. ໂດຍ. ເອື້ອຍແລ້ວກໍນ້ອງ ແລະອັນທີ່ວ່າເອົາຜົວແຕ່ອາຍຸ 15 ນະ. ໃຜເອົາຜົວ 15 ນະ? ນັ້ນນະ ເອື້ອຍນາງໄພນະ. ມື້ນີ້ບໍ່? ແມ່ນ. ບໍ່ແມ່ນໄດ້ລູກແລ້ວບໍ່ຈັກບໍ່? ຍັງທັນໄດ້ລູກບໍ່? ໂດຍ. ຕອນນີ້ອາຍຸເທົ່າໃດແລ້ວ? 15 ເອົາ ຫາກໍເອົານີ້ບໍ່? 15 ປີ. ແມ່ນ. ໂອ້ ອັນຜູກຄໍຕໍ່ແຂນຮຽບຮ້ອຍແລ້ວບໍ່ເນາະ? ໂດຍ. ກິນລອງຫຍັງຮຽບຮ້ອຍແລ້ວເນາະ. ໂດຍ. ອັນໂທດເດີ ຄ່າດອງເທົ່າໃດເກາະ? ຄ່າສິນສອດ 10 ລ້ານ. 10 ລ້ານ. ແລ້ວມີຫຍັງແດ່ເນາະ? ມີງົວແດ່. ງົວໂຕໜຶ່ງ. ແມ່ນ. ເບິດເທົ່ານີ້ບໍ່? ເງິນ 10 ລ້ານ ງົວໂຕໜຶ່ງ. ມັນໄດ້. ໂອ້ ເນາະ ປະມານເທົ່າໃດອາຈານ 10 ລ້ານ? 10 ລ້ານກະປະມານສອງ ເປັນເງິນບາດເຮົາ ປະມານໝື່ນປາຍນີ້ແຫຼະ. ບໍ່ຮອດ 20,000 ເນາະ. ບໍ່ຮອດ 20,000 ບາດຊ້ຳ. ເພາະວ່າ ໝື່ນໜຶ່ງມັນໄດ້ຢູ່ 6 ລ້ານແຫຼະ 6 ລ້ານປາຍແຫຼະ. ແມ່ນ ໆ ໝື່ນປາຍໆເນາະ. ໝື່ນປາຍໆ 16,000 17,000 ເນາະ. ແມ່ນໆ ປະມານນີ້ແຫຼະ. ເອົາ ຈັ່ງໃດກໍຮັກແພງເບິ່ງແຍງກັນເດີຫຼ້າເດີ. ໂດຍ. ເອົາ ນັ້ນແຫຼະພີ່ນ້ອງ ເອົາມາຕໍ່ທາງນ້ອງໃໝ່. ມີແຕ່ວ່າຫັ້ນແຫຼະ ບໍ່ຊຽງມາຫາເນາະ ມີແຕ່ວ່າອັນເຈົ້ານົບມືຝາກຂອບອົກຂອບໃຈທາງອັນເອື້ອຍເພິ່ນແດ່ ເປັນຖົງຍັງຊີບນີ້ເດີ. ໂດຍ. ອັນ ຂອບໃຈເດີເອື້ອຍເນາະ. ແມ່ນຫຍັງເນາະບາດ ໜໍ່ໄມ້ ໜໍ່ໄມ້ຝາກບາດ. ປາໂທ້ ໜໍ່ໄມ້ພີ້ເດີນີ້. ໜໍ່ໄມ້ບົງ. ໜໍ່ໄມ້ບົງບໍ່? ໂດຍ. ໂອ້ ໜໍ່ໄມ້ບົງກິນໄດ້ຢູ່ຈານເນາະ. ເອີຍ ໂອ້ ເນາະ ມີນ້ຳໃຈພີ່ນ້ອງເນາະ. ໂດຍ ໂດຍ. ເອົາ ເອົາວາງໄວ້ກ່ອນກໍໄດ້. ເອົາວາງ ໄວ້ກ່ອນກໍໄດ້ເນາະ. ມີແຕ່ຝາກຂອບໃຈຜູ້ໃຫຍ່ເພິ່ນແຫຼະ. ໂດຍ ເອົາລະ ນົບມືອັນຝາກຂອບອົກຂອບໃຈທາງເອື້ອຍເພິ່ນແດ່ ແນວຢູ່ແນວກິນຫັ້ນແຫຼະເດີ. ຂອບໃຈເດີເອື້ອຍທີ່ໃຫ້ເຂົ້າແລ້ວກໍໝີ່. ຂອບໃຈຫຼາຍໆເດີເອື້ອຍ. ໂດຍ ໃຫ້ເພິ່ນຢູ່ດີມີແຮງ. ໃຫ້ຢູ່ດີມີແຮງເດີ. ໂດຍ ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ ເດີ ໃຫ້ໂຊກໃຫ້ໝານ. ໃຫ້ໂຊກໃຫ້ໝານ ໃຫ້ໝັ້ນໃຫ້ຍືນເດີ ນະ ສາທຸເນາະ. ຫັ້ນແຫຼະພີ່ນ້ອງເອີຍ ເອົາໄວ້ແບ່ງກັນກິນຊຸມເຈົ້າເນາະ. ບໍ່ຊຽງກະມີແຕ່ສ່ຳນີ້ແຫຼະພີ່ນ້ອງ ມີໂອກາດມື້ໜ້າດຽວຊິມາຢ້ຽມຢາມຖາມຂ່າວໃໝ່ເດີນ້ອງເດີ. ໂດຍ. ດຽວວ່າທາງອາຈານເພິ່ນຊິເຂົ້າມາຢ້ຽມຢາມອີກເນາະ. ໂອ້ ໄມ້ບົງຊິບໍ່ຊິມເບິ່ງກ່ອນບໍ່ອາຈານ? ຈັກໜ່ອຍຈັ່ງໃດເນາະ. ຊິມເບິ່ງວ່າ ເຈົ້າ ຍັງກະລຳຢູ່ເດ້ ເຈົ້າ. ໄດ້ຢູ່ວ່າຄົນລະຖົງເນາະ. ແມ່ນ. ເອົາໜໍ່ໄມ້ບົງກິນໄດ້ຢູ່. ໄດ້ຢູ່ຕິ? ໄດ້ຢູ່ ໄດ້ຢູ່. ໃຜໄປຫາໜໍ່ໄມ້? ຂ້ອຍໄປຫາ. ເຈົ້າໄປຫາຊັ້ນບໍ່? ໂດຍ. ໄປຫາມື້ນີ້ບໍ່ເນາະ? ໂດຍ. ໂດຍ ມີແຕ່ໜໍ່ໄມ້ໄດ໋ຍາມນີ້ເນາະ. ໂດຍ ໜໍ່ໄມ້ຫຼາຍເລີຍພີ່ນ້ອງເອີຍເນາະ. ໂດຍ ເອົາ ຂໍມົກຂອບໃຈຫຼາຍໆເນາະ ສຳລັບຂອງຝາກຂອງຕ້ອນ. ໂດຍ ຂອບໃຈ. ມາຄັ້ງແລກກໍໄດ້ຂອງຝາກຂອງຕ້ອນ. ໂອ້ ມື້ແກະນີ້ກໍຕົ້ມໃສ່ກັບໝາກພິກນີ້ ເຂົ້າໜຽວຮ້ອນນີ້ປະ ເນາະ ຄັກ ແລ້ວ ແລ້ວເລີຍແຫຼະນີ້ ຫວານໆເດ້. ເອົາ ໂອເຄເດີຊະນ້ອງເດີ ບໍ່ສຽງເດີນທາງກ່ອນ ເພາະຊິພາຂຶ້ນໄປທາງບ້ານດົງອີກແດ່ເນາະ ມີວຽກທາງນັ້ນ. ເອົາ ຢູ່ດີມີແຮງເດີ ທັງອັນຜູ້ເປັນແມ່ນຳເນາະ ສະບາຍດີເດີ ເດີ ເດີ ເອົາ ຢູ່ດີມີແຮງເດີ ເດີ ເອົາ ສະບາຍດີທາງນ້ອງ ໂດຍ ນ້ອງປີໃໝ່ເນາະ. ເອົາ ບໍ່ສຽງເຂົ້າໄມນັ້ນລະ. ໃຜນະ ຜູ້ບ່າວບໍ່ນະ? ບ່າວເອັດບໍ່ຫະ? ໄປອາບນ້ຳຢູ່ຫ້ວຍເລີຍ. ບ່າວລາວຂຶ້ນກິນເຂົ້າກ່ອນ. ຮະ? ໂດຍ ເອົາ ໂອ້ thank you thank you. ເຂົ້າ ຂອບໃຈຫຼາຍໆ. ອັນນີ້ໃຫ້ທາງບ່າວເພິ່ນກໍໄດ້. ກິນເຂົ້າກ່ອນ. ໂອ້ຍ ຢ້ານບໍ່ທັນແລ້ວນ້ອງເອີຍ ອ້າຍພາວແດ່. ບໍ່ເປັນຫຍັງ ໂອກາດໜ້າກ່ອນເນາະ. ໂດຍ ໂອກາດໜ້າກໍຈັ່ງວ່າກັນ. ມີແຕ່ວ່າຕາມນັ້ນແຫຼະອາຈານເດີ ໂອເຄ ເດີນທາງກ່ອນເດີ. ເດີນທາງກໍພໍ້ກັນ. ໂດຍ ໂດຍ. ຂ້ອຍກໍພຸ້ນແຫຼະ ເຊໂປນພຸ້ນແຫຼະຂ້ອຍ. ໄປພັກຢູ່ເຊໂປນເດ້. ຈະພັກຢູ່ບ້ານດົງມື້ນີ້ນະ. ແຖວນີ້ແຫຼະ ເພາະວ່າວຽກງານຢູ່ໃກ້ນີ້ແດ່ຈັກໜ້ອຍນະ. ໄປຊະເດີ ຢູ່ດີມີແຮງ. ຢູ່ດີມີແຮງ. ກັບກ່ອນເດີ ເບິດສູ່ຜູ້ສູ່ຄົນ. ເອົາ ຢູ່ດີມີແຮງເນາະ. ໄປ ດຽວພໍ້ກັນໃໝ່. ໂດຍ. ໄປໆເນາະ. ໂອ້ ຍ່າງທາງໃດບາດນີ້? ຂຶ້ນທາງນີ້ໄດ້ບໍ່? ໄປທາງນັ້ນແຫຼະ. ໂອ້ຍເນາະ ຜູ້ພີ່ນ້ອງເອີຍ. ເອົາ ຕັດພາບມາຕໍ່ກັນຢູ່ ອັນນີ້ບ້ານຂອງທາງນ້ອງແພນເນາະ. ເປັນຈັ່ງໃດ? ຫຼືວ່າເຮືອນເນາະ. ບ້ານນ້ອງແພນ ງຽບເຫງົາແທ້ ຢູ່ເຮືອນຢູ່ບໍ່? ໂອ້ ຫຼັງໃຫຍ່ເນາະ ຄັນວ່າລາວກໍ່ນີ້ບໍ່ເວົ້າໄດ້ເນາະ. ກໍ່ພື້ນແລ້ວກໍຕໍ່ກະເທີບໝ່ອງນີ້ ປາດ ໃຫຍ່ຄັກເລີຍ. ໃຫຍ່ເດ້ເຮືອນລາວ ເນາະ ເອິມທົມສູງຄັກຢູ່ເນາະ. ສູງຄັກອີ່ຫຼີ ກໍ່ພື້ນນີ້ໄດ້ການເດີ. ບ້ານນ້ອງແພນພີ່ນ້ອງເອີຍ. ກໍ່ພື້ນ ແຕ່ວ່າເຮືອນໄດ້ແບບເດ້ນີ້. ແມ່ນ ໄດ້ແບບ ໄດ້ແບບເຮືອນເພິ່ນນີ້. ງາມເນາະ. ແພນ ຢູ່ບໍ່? ອັນນີ້ຫ້ອງຄົວລາວອັນນີ້ເນາະ. ເຮືອນລາວ ສາມມ້ອຍເຊມີຢູ່ເນາະ. ໄປຊະເນາະ ຕາມນັ້ນແຫຼະ ທາງໝູ່ຊຽງກັບທາງອາຈານຊິໄດ້ລາພີ່ລານ້ອງໄປກ່ອນມື້ນີ້ເນາະ. ມື້ນີ້ກໍມາແວະມາຢ້ຽມມາຢາມຖາມຂ່າວ ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນ ເຂດຂອງທາງ ນ້ອງໃໝ່ ນ້ອງໃໝ່ເນາະ. ນ້ອງເພິ່ນກໍສາຍຕາຄືເສົ້າຕະຫຼອດເວລາເລີຍ. ສາຍຕາເສົ້າເນາະ. ຮະ ກິນເຂົ້າບໍ່? ໂອ້ ຕາມກິນເຂົ້າທາງນັ້ນກໍເນາະ. ກິນ ກິນເນາະ. ກິນ ກິນ ແມ່ນ້ອງແພນ. ມາຮອບໜ້ານີ້ໃຫ້ໄດ້ກິນໝາກລຳໄຍເນາະ. ເນາະ ໄດ້ກິນແທ້. ສຸກເດ້ ມາຮອບໜ້ານີ້ຊື້. ສຸກອີ່ຫຼີ. ຂ້ອຍວ່າຊິເອົາກະເປົາມາເອົາກ່ອນ ເມືອຂາຍກ່ອນ ບໍ່ໄດ້ຄ່ານ້ຳມັນລົດ ມັນຫຼາຍເກີນແທ້ເນາະ. ເຮືອນນ້ອງເອັດກໍຫຼາຍເດ້. ນ້ອງເອັດກໍມີອີກບໍ່? ໂອ້ ອໍ ເດືອດຢູ່ດອກເນາະ. ເອົາ ໂອເຄຊະເນາະ ດຽວພົບພໍ້ກັນໃນຄລິບໜ້າເນາະ. ລາພີ່ລານ້ອງກ່ອນເດີພີ່ນ້ອງເດີ. ໂດຍ ເອົາເນາະ ພົບກັນໃໝ່ພີ່ນ້ອງເອີຍ. ພົບພໍ້ພົບເຈີກັນເນາະໃນຄລິບໜ້າ ເປັນກຳລັງໃຈໃຫ້ອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຂອບມຸກຂອບໃຈທາງເອື້ອຍໃຈດີເຮົາເນາະ ຈາກຄອບຄົວສີຊຽງໃໝ່ເນາະ ຖືວ່າເປັນຖົງຍັງຊີບອີກຊຸດໜຶ່ງເນາະ ທາງໝູ່ຊຽງຊ່ວຍເຫຼືອເບື້ອງຕົ້ນທາງນ້ອງເພິ່ນ. ອັນນີ້ກໍຖ້າລາວບໍ່ວັດກັບເນື້ອຫານີ້ ທາງອາຈານລາວພຸ້ນແຫຼະເນາະ ຊິຖາມກ່ອນໜ້າແລ້ວພີ່ນ້ອງ ຮັບຮູ້. ມື້ນີ້ເຮົາກໍແວະເອົາມາຊ່ວຍເຫຼືອເບື້ອງຕົ້ນເພິ່ນກ່ອນເນາະ. ເພາະວ່າພໍ່ນີ້ຕິດຄຸກ ແລ້ວກະກ່ຽວກັບແນວມັນບໍ່ດີບໍ່ງາມຫັ້ນແຫຼະພີ່ນ້ອງເນາະ ກໍໄດ້ໄປບຳບັດກ່ອນໃນຕອນນີ້ກະເນາະ. ເອົາ ເປັນກຳລັງໃຈທາງນ້ອງເພິ່ນ ແລ້ວກະທາງໃນຄອບຄົວເດີເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.